ເຄັດລັບທີ່ບໍ່ລັບອີກຕໍ່ໄປ ທີ່ເຮັດໃຫ້ເຈົ້າມີໂອກາດທີ່ຈະຢູ່ລອດໃນຕະຫຼາດການເທຣດຮອດ 5 ປີເລີຍ. ມື້ນີ້ຂ້ອຍມາບອກຫ້າສິ່ງທີ່ເຈົ້າຄວນຫຼີກລ່ຽງ. ເພາະວ່າມື້ນີ້ຂ້ອຍໄດ້ຂຶ້ນໄປແບ່ງປັນໃຫ້ກັບທີມງານເນາະ, ແຕ່ໂຄດເສຍດາຍ ວິດີໂອມັນຄ້າງ, ມັນໄປແຕ່ສຽງ, ພາບບໍ່ໄປ. ເສຍຫາຍຫຼາຍເນາະ, ເພາະວ່າຂ້ອຍໃຊ້ໄລຍະເວລາ 1 ຊົ່ວໂມງເນາະ ໃນການອະທິບາຍກ່ຽວກັບບົດຮຽນທີ່ຂ້ອຍຂຶ້ນມາແຊມື້ນີ້ເນາະ. ໂຕທີໜຶ່ງ ດຽວເຮົາໄປເບິ່ງນຳກັນເລີຍວ່າມີຫຍັງແດ່. ໂຕນີ້ເລີຍທຸກຄົນເນາະ, ຫຼີກລ່ຽງກັບດັກມືໃໝ່ມັກພາດເນາະ. ເຫັນບໍ່? ຜົນວິໄຈອອກມາແລ້ວເນາະ, 70 80 90 ເປີເຊັນ ສ່ວນຫຼາຍແມ່ນຂາດທຶນ. ຖ້າงั้ນຄົນທີ່ຢູ່ລອດມີໜ້ອຍເນາະ. ໂຕທີໜຶ່ງເນາະ, ໂຕທີໜຶ່ງເລີຍ ກໍຄືການເທຣດຫຼາຍເກີນໄປ. ໄດ້ກຳໄລລະບໍ່ຖອນ, ເທຣດ ເທຣດເລື້ອຍໆ, ຕິດເທຣດເນາະ. ໂຕນີ້ນີ້ຂ້ອຍອະທິບາຍຊັດເຈນ. ໂຕຕໍ່ມາເນາະ, ວິທີແກ້ໄຂ, ເຫັນບໍ່? ນີ້ ໂຕຕໍ່ມາ ການເທຣດແກ້ແຄ້ນ, ໂຕທີສອງເດີ ໂຕນີ້ເດີ. ການເທຣດແກ້ແຄ້ນດ້ວຍອາລົມເນາະ ເຮັດໃຫ້ຫຼາຍໆຄົນຕິດລົບເນາະ. ໂຕຕໍ່ມາ ບໍ່ມີການບໍລິຫານຈັດການເງິນທຶນເນາະ. ທຸກຄົນຕ້ອງຫຼີກລ່ຽງເນາະ, ຕ້ອງມີ. ໂຕທີສີ່ມານີ້ຈະເປັນໂຕນີ້ ປ່ຽນລະບົບການເທຣດໄປເລື້ອຍໆເນາະ, ໂຕນີ້ ເຫັນບໍ່? ໂຕທີຫ້າ ບາດນີ້ ໂຕທີຫ້າ ເທຣດໂດຍບໍ່ມີ journal ເນາະ, ບໍ່ມີການຈົດການແຕ້ມຫຍັງເລີຍເນາະ, ເຮັດໄປເລື້ອຍໆເນາະ, ເຮັດທຸລະກິດແລ້ວບໍ່ຮູ້ລາຍຮັບລາຍຈ່າຍເລີຍ, ເອົາໄປເອົາມາທຸລະກິດກໍເຈັງຄືກັນເນາະ. ຖ້າงั้ນໂຕນີ້ເລີຍເນາະ. ຄັນວ່າທຸກຄົນຢາກທີ່ຈະເທຣດແລ້ວຢູ່ລອດໃນຕະຫຼາດຮອດ 5 ປີຂຶ້ນໄປ, ທຸກຄົນລອງຫຼີກລ່ຽງຫ້າຫົວຂໍ້ທີ່ຂ້ອຍໄດ້ເວົ້າມາມື້ນີ້ ລອງເບິ່ງເດີເນາະ. ໂຕທີໜຶ່ງ ຢ່າເທຣດຫຼາຍເກີນໄປ, ໂຕທີສອງມາ ຢ່າແກ້ແຄ້ນຕະຫຼາດ, ໂຕທີສາມມາ ຕ້ອງບໍລິຫານຈັດການເງິນຂອງເຮົາດີໆ, ໂຕທີສີ່ ຢ່າປ່ຽນລະບົບການເທຣດ ຫຼືວ່າເທັກນິກໄປເລື້ອຍໆ, ໂຕທີຫ້າ ຕ້ອງມີການຈົດບັນທຶກຄັກແນ່ເດີທຸກຄົນເດີ. ໂອເຄ, ທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນເຂົ້າໄປລົງທຶນເດີທຸກຄົນເດີ.